ມື້ນີ້ຂໍໃຫ້ພວກເຮົາໃຊ້ເວລາເພື່ອພິຈາລະນາພະຄຳຂອງພະເຈົ້າພາຍໃຕ້ຫົວຂໍ້ ຢ່າລືມໃນພະບັນຍັດຂອງພະເຈົ້າ. ໃນທຸກມື້ນີ້, ເຖິງແມ່ນວ່າຈະມີຄຣິສຕະຈັກຢ່າງຫຼວງຫຼາຍໃນໂລກ, ແຕ່ພວກເຂົາໄດ້ລືມພະບັນຍັດຂອງພະເຈົ້າ. ທຸກຄົນໃນໂລກກໍເປັນເຊັ່ນດຽວກັນ. ຢ່າງໃດກໍຕາມ, ໃນທ່າມກາງຜູ້ຄົນ 8,000 ລ້ານຄົນຢູ່ໃນໂລກນີ້, ຍັງມີຜູ້ທີ່ບໍ່ລືມພະບັນຍັດຂອງພະເຈົ້າ, ແຕ່ກັບຫວງແຫນໄວ້ໃນຫົວໃຈຂອງພວກເຂົາ. ພະເຈົ້າຊົງເອີ້ນຜູ້ຄົນເຫຼົ່ານີ້ວ່າເປັນຂອງພະອົງເອງ, ຊົງນຳພາພວກເຂົາ ແລະ ຊົງສັນຍາວ່າຈະປະທານມໍລະດົກໃຫ້ແກ່ພວກເຂົາ, ຄືພະພອນແຫ່ງອານາຈັກສະຫວັນທີ່ນິລັນ, ພະພອນແຫ່ງຊີວິດນິລັນ ແລະ ພະພອນແຫ່ງຄວາມຊົມຊື່ນຍິນດີໃໝ່ທີ່ເກີດຂຶ້ນໃນທຸກໆມື້. ມື້ນີ້, ໂດຍຜ່ານໂຮເຊອາບົດທີ 4 ໃຫ້ພວກເຮົາພິຈາລະນາຄຳຕຳໜິຕິຕຽນຂອງຜູ້ປະກາດພະຄຳໂຮເຊອາຕໍ່ຜູ້ທີ່ລືມໃນພະບັນຍັດຂອງພະເຈົ້າ, ເຊິ່ງເປັນພະບັນຍັດທີ່ພວກເຮົາຕ້ອງບໍ່ລືມເດັດຂາດ. ຂໍໃຫ້ເຮົາເປີດໄປໃນປຶ້ມໂຮເຊອາບົດທີ 4 ຂໍ້ທີ 6. ປະຊາຊົນຂອງເຮົາໄດ້ຮັບເຄາະກຳເພາະເຂົາບໍ່ຮັບຮູ້ເຮົາ. ພວກເຈົ້າຜູ້ເປັນປະໂລຫິດບໍ່ຍອມຮັບຮູ້ເຮົາ ແລະ ພວກເຈົ້າໄດ້ເຮັດຫຍັງ? ໄດ້ປະຖິ້ມພະບັນຍັດຂອງເຮົາ. ດັ່ງນັ້ນແລະເຮົາຈຶ່ງບໍ່ຍອມຮັບຮູ້ພວກເຈົ້າ ແລະ ບໍ່ຍອມຮັບຮູ້ລູກຊາຍຂອງພວກເຈົ້າວ່າເປັນປະໂລຫິດຂອງເຮົາ. ພວກເຈົ້າຜູ້ເປັນປະໂລຫິດມີຈຳນວນຫຼາຍຂຶ້ນເທົ່າໃດ, ພວກເຈົ້າກໍແຮ່ງເຮັດບາບຕໍ່ສູ້ເຮົາຫຼາຍຂຶ້ນເທົ່ານັ້ນ. ເຮົາຈະໃຫ້ກຽດຕິຍົດຂອງພວກເຈົ້າກາຍເປັນຄວາມອັບອາຍ. ພວກເຈົ້າຮັ່ງມີຂຶ້ນຍ້ອນປະຊາຊົນຂອງເຮົາເຮັດບາບ, ດັ່ງນັ້ນແລະພວກເຈົ້າຈຶ່ງຢາກໃຫ້ປະຊາຊົນຂອງເຮົາເຮັດບາບຫຼາຍຂຶ້ນຕື່ມ. ພວກເຈົ້າຈະໄດ້ຮັບໂທດຢ່າງທໍລະມານດັ່ງດຽວກັນກັບປະຊາຊົນ. ເຮົາຈະລົງໂທດພວກເຈົ້າ ແລະ ເຮັດໃຫ້ໃຊ້ໜີ້ກຳແຫ່ງການຊົ່ວທີ່ພວກເຈົ້າໄດ້ເຮັດນັ້ນ. ພວກເຈົ້າຈະກິນສ່ວນແບ່ງເຄື່ອງບູຊາທີ່ເປັນຂອງພວກເຈົ້າ, ແຕ່ກໍຍັງຈະຫິວຢູ່. ພວກເຈົ້າຈະຄາບໄຫວ້ບັນດາພະທີ່ໃຫ້ເກີດຄວາມອຸດົມສົມບູນ, ແຕ່ກໍຍັງບໍ່ມີລູກ, ເພາະພວກເຈົ້າໜີຈາກເຮົາໄປບົວລະບັດຮັບໃຊ້ພະອື່ນ. ຄັ້ງໜຶ່ງປະຊາຊົນຂອງພະເຈົ້າເຄີຍຍຶດໝັ້ນໃນພະປະສົງຂອງພະເຈົ້າ ແລະ ປະຕິບັດຕາມຄຳສອນ, ກົດໝາຍ, ກົດລະບຽບ ແລະ ລະບຽບການຂອງພະອົງ, ແຕ່ເມື່ອພວກເຂົາລືມພະບັນຍັດຂອງພະເຈົ້າ, ໃນທ້າຍສຸດພວກເຂົາກໍຢຸດຕິດຕາມພະເຈົ້າຢ່າງໝົດສິ້ນ. ເວົ້າອີກຢ່າງໜຶ່ງວ່າ ໂຮເຊອາບົດທີ 4 ໄດ້ເປີດເຜີຍຄວາມເປັນຈິງທີ່ໜ້າໂສກເສົ້າວ່າ ພວກເຂົາໄດ້ສູນເສຍທຸກໆໂອກາດທີ່ຈະເຂົ້າສູ່ອານາຈັກສະຫວັນທີ່ນິລັນ. ປັດຈຸບັນນີ້, ພວກເຮົາຖືກອ້ອມຮອບໄປດ້ວຍຈິດວິນຍານ 8,000 ລ້ານຄົນ, ແຕ່ຄົນສ່ວນໃຫຍ່ໄດ້ດຳລົງຊີວິດໂດຍລືມພະບັນຍັດຂອງພະເຈົ້າຢ່າງໝົດສິ້ນ. ດ້ວຍເຫດນີ້, ເມື່ອພະຄຣິດຊົງສະເດັດມາສູ່ໂລກນີ້ ໃນການສະເດັດມາເທື່ອທີສອງຂອງພະອົງ, ເຊັ່ນດຽວກັບການສະເດັດມາເທື່ອທຳອິດຂອງພະອົງ, ສິ່ງທຳອິດທີ່ພະອົງໄດ້ຊົງປະກາດຈາກພູຊີໂອນແມ່ນຫຍັງ? ໄດ້ມີບັນທຶກໄວ້ວ່າພະບັນຍັດໄດ້ຖືກປະກາດຈາກພູຊີໂອນ. ພວກເຮົາຕ້ອງຈື່ຈຳພະບັນຍັດຂອງພະເຈົ້າ. ພະບັນຍັດຂອງພະເຈົ້າແມ່ນພະບັນຍັດທີ່ພວກເຮົາຕ້ອງບໍ່ລືມ, ບໍ່ແມ່ນບໍ? ຕອນນີ້ຂໍໃຫ້ເປີດໄປໃນພະບັນຍັດ 2 ບົດທີ 8. ໃນຊ່ວງມື້ພັກແຫ່ງຊາດ, ພວກເຮົາມັກຈະອວຍພອນເຊິ່ງກັນແລະກັນຫຼາຍຢ່າງ. ຖ້າຕ້ອງການທີ່ຈະໄດ້ຮັບພະພອນເຫຼົ່ານັ້ນຢ່າງແທ້ຈິງ, ພວກເຮົາຕ້ອງເຂົ້າໃຈວ່າຊີວິດທີ່ເຊື່ອຟັງກົດລະບຽບ, ພະບັນຍັດ ແລະ ຄຳສັ່ງຂອງພະເຈົ້າຢ່າງພາກພຽນຈະໄດ້ຮັບພະພອນສະເໝີ. ພະບັນຍັດ 2 ບົດທີ 8 ຂໍ້ທີ 11. ຈົ່ງໃຫ້ແນ່ໃຈວ່າພວກເຈົ້າບໍ່ລືມໄລພະຜູ້ເປັນເຈົ້າອົງເປັນພະເຈົ້າຂອງພວກເຈົ້າ, ຢ່າລົ້ມເລີກທີ່ຈະເຊື່ອຟັງພະບັນຍັດ, ກົດໝາຍ ແລະ ກົດເກນຂອງພະອົງ, ເຊິ່ງຂ້າພະເຈົ້າໄດ້ມອບໃຫ້ແກ່ພວກເຈົ້າໃນມື້ນີ້. ນີ້ໝາຍຄວາມວ່າພວກເຮົາຄວນລະມັດລະວັງບໍ່ໃຫ້ລືມພະເຈົ້າ ໂດຍການບໍ່ປະຕິບັດຕາມກົດລະບຽບ, ພະບັນຍັດ ແລະ ລະບຽບການຂອງພະອົງ, ບໍ່ແມ່ນບໍ? ເມື່ອພວກເຈົ້າມີອາຫານການກິນຕາມຄວາມຕ້ອງການ ແລະ ມີບ້ານເຮືອນດີໆຢູ່ ແລະ ເມື່ອມີຝູງງົວ ແລະ ຝູງແກະ, ເງິນຄຳ ແລະ ສິ່ງຂອງອື່ນໆຫຼາຍຂຶ້ນ, ຈົ່ງໃຫ້ແນ່ໃຈວ່າພວກເຈົ້າບໍ່ໄດ້ກາຍເປັນຄົນຈອງຫ້ອງພອງຕົວ ແລະ ລືມໄລພະຜູ້ເປັນເຈົ້າອົງເປັນພະເຈົ້າຂອງພວກເຈົ້າ, ຜູ້ທີ່ໄດ້ຊ່ອຍກູ້ເອົາພວກເຈົ້າອອກມາຈາກເອຢິບ ບ່ອນທີ່ພວກເຈົ້າໄດ້ຕົກເປັນທາດນັ້ນ. ພະອົງໄດ້ນຳພາພວກເຈົ້າຜ່ານຖິ່ນແຫ້ງແລ້ງກັນດານອັນກວ້າງໃຫຍ່ ແລະ ໜ້າຢ້ານກົວ, ເຊິ່ງມີທັງງູພິດ ແລະ ແມງງອດ. ໃນດິນແດນທີ່ແຫ້ງແລ້ງ ແລະ ຂາດນ້ຳນັ້ນ, ພະອົງໄດ້ເຮັດໃຫ້ນ້ຳໄຫຼອອກມາຈາກໂງ່ນຫີນສຳລັບພວກເຈົ້າ. ໃນຖິ່ນແຫ້ງແລ້ງກັນດານນັ້ນ, ພະອົງໄດ້ໃຫ້ມານາແກ່ພວກເຈົ້າກິນ, ຄືອາຫານທີ່ປູ່ຍ່າຕາຍາຍຂອງພວກເຈົ້າບໍ່ເຄີຍກິນ. ພະອົງໄດ້ໃຫ້ພວກເຈົ້າຖືກຄວາມທຸກລຳບາກ ເພື່ອທົດສອບພວກເຈົ້າ, ເພື່ອວ່າໃນບັ້ນປາຍພະອົງຈະອວຍພອນພວກເຈົ້າດ້ວຍສິ່ງທີ່ດີ. ຢູ່ທີ່ນີ້ກໍເຊັ່ນດຽວກັນ, ພວກເຮົາເຫັນຄຳສັ່ງທີ່ວ່າ, ຈົ່ງໃຫ້ແນ່ໃຈວ່າພວກເຈົ້າບໍ່ລືມໄຫຼກົດລະບຽບ, ພະບັນຍັດ ແລະ ລະບຽບການຂອງພະເຈົ້າ. ດັ່ງນັ້ນ, ພາຍໃຕ້ກົດລະບຽບ, ພະບັນຍັດ ແລະ ລະບຽບການຂອງພະເຈົ້າ, ພວກເຮົາຈຶ່ງພົບເຫັນຄຳເຕືອນຢູ່ສະເໝີວ່າ, ຢ່າລືມໄຫຼພະບັນຍັດເຫຼົ່ານັ້ນ. ຂໍໃຫ້ເຮົາເປີດໄປໃນອົບພະຍົບບົດທີ 20. ເມື່ອເບິ່ງອົບພະຍົບບົດທີ 20 ຂໍ້ທີ 8, ພວກເຮົາໄດ້ຮັບຄຳສັ່ງໃຫ້ເຮັດຫຍັງໃນມື້ພະ? ພວກເຮົາໄດ້ຮັບຄຳສັ່ງໃຫ້ຍຶດຖືມື້ພະ. ມີວິທີອື່ນໃດອີກແດ່ທີ່ຈະສະແດງອອກເຖິງຄຳສັ່ງນີ້ທີ່ວ່າຈົ່ງຍຶດຖື, ຢ່າລືມໄຫຼ? ຈົ່ງຖືມື້ພະ ແລະ ຍຶດຖືໄວ້ເປັນມື້ສັກສິດ. ພະເຈົ້າຊົງສອນວ່າ ສຳລັບທູດສະຫວັນຜູ້ທີ່ໄດ້ເຮັດບາບໃນສະຫວັນ ແລະ ຖືກຖິ້ມລົງມາສູ່ໂລກນີ້, ວິທີດຽວທີ່ຈະກັບຄືນສູ່ອານາຈັກສະຫວັນໄດ້ ແມ່ນການປະຕິບັດຕາມກົດລະບຽບ, ພະບັນຍັດ ແລະ ລະບຽບການຂອງພະເຈົ້າຢ່າງຖືກຕ້ອງ. ພະອົງຊົງປາດຖະໜາໃຫ້ພວກເຮົາທຸກຄົນດຳເນີນຊີວິດ ແລະ ປະຕິບັດຕາມພະບັນຍັດອັນສັກສິດຂອງພະອົງພາຍໃຕ້ພະບັນຍັດນັ້ນເອງ. ໃນຖານະມະນຸດ, ພວກເຮົາບໍ່ສາມາດຄາດເດົາອະນາຄົດທັງໝົດໄດ້. ພວກເຮົາດຳລົງຊີວິດໂດຍບໍ່ສາມາດຮັບຮູ້ໄດ້ວ່າຈະເກີດຫຍັງຂຶ້ນໃນອີກ 1 ນາທີຕໍ່ຈາກນີ້ ຫຼື ແມ່ນແຕ່ 1 ວິນາທີຕໍ່ຈາກນີ້, ນັ້ນແມ່ນລັກສະນະຂອງການດຳລົງຢູ່ຂອງມະນຸດ. ຢ່າງໃດກໍຕາມ, ພະເຈົ້າຜູ້ຊົງເຫັນຈຸດຈົບຕັ້ງແຕ່ເລີ່ມຕົ້ນ ໄດ້ຊົງຕັ້ງຄຳໝັ້ນສັນຍາກັບພວກເຮົາຢູ່ໃນໂລກນີ້ ເພື່ອໄຖ່ບາບທັງໝົດທີ່ພວກເຮົາໄດ້ເຮັດໃນສະຫວັນ ແລະ ເພື່ອນຳພາພວກເຮົາໄປສູ່ອານາຈັກສະຫວັນທີ່ນິລັນ. ຄຳໝັ້ນສັນຍາທີ່ພະອົງໄດ້ຊົງຕັ້ງຂຶ້ນນັ້ນແມ່ນຫຍັງ? ນັ້ນແມ່ນພະບັນຍັດ. ໃນພັນທະສັນຍາເດີມແມ່ນບັນຍັດຂອງໂມເຊ ແລະ ໃນພັນທະສັນຍາໃໝ່ແມ່ນພະບັນຍັດຂອງພະຄຣິດ. ເວົ້າອີກຢ່າງໜຶ່ງກໍຄື ໂດຍການຕັ້ງພະບັນຍັດແຫ່ງຄຳໝັ້ນສັນຍາໃໝ່ເພື່ອພວກເຮົານັ້ນ, ພະເຈົ້າໄດ້ຊົງສັນຍາ ແລະ ກຳນົດໄວ້ວ່າ ພວກເຮົາຈະເຕັມລົ້ນດ້ວຍພະພອນທີ່ນັບບໍ່ຖ້ວນ. ແທ້ຈິງແລ້ວ, ພວກເຮົາມັກຈະອວຍພອນແກ່ກັນແລະກັນໃຫ້ໄດ້ຮັບພະພອນຫຼາຍໆ. ພວກເຮົາຄວນຖວາຍຄວາມຂອບພະຄຸນ, ພະກຽດ ແລະ ຄຳສັນລະເສີນທີ່ນິລັນແດ່ພະບິດາ ແລະ ພະມານດາແຫ່ງສະຫວັນຂອງພວກເຮົາ ທີ່ຊົງປ່ຽນເສັ້ນທາງຂອງພວກເຮົາຈາກນະຮົກທີ່ນິລັນເປັນອານາຈັກສະຫວັນທີ່ນິລັນ ແລະ ຊົງປ່ຽນແປງອະນາຄົດທີ່ຖືກກຳນົດໄວ້ຂອງພວກເຮົາ. ນັ້ນແມ່ນເຫດຜົນທີ່ໃນປຶ້ມພະບັນຍັດ 2 ໄດ້ມີບັນທຶກໄວ້ວ່າ ພວກເຮົາຄວນສັ່ງສອນເຖິງວິທີທີ່ຈະຢຳເກງພະເຈົ້າໃຫ້ແກ່ລູກຫຼານຂອງພວກເຮົາ. ຖ້າບັນດາລູກບໍ່ສາມາດເຂົ້າໃຈເຖິງຄວາມຈິງທີ່ເລິກເຊິ່ງເຫຼົ່ານີ້ໄດ້, ຢ່າງໜ້ອຍກໍຄວນເລີ່ມຕົ້ນດ້ວຍການສອນພວກເຂົາກ່ຽວກັບຄວາມຈິງທີ່ວ່າ ພວກເຮົາຕ້ອງປະຕິບັດຕາມມື້ພະ ແລະ ປັດສະຄາ ຕາມທີ່ພະເຈົ້າໄດ້ຊົງສັ່ງສອນ. ຂໍໃຫ້ເຮົາໄປເບິ່ງໃນປຶ້ມພະບັນຍັດ 2 ບົດທີ 6 ຂໍ້ທີ 24. ພະບັນຍັດ 2 ບົດທີ 6 ຂໍ້ທີ 24. ສະນັ້ນ ພະຜູ້ເປັນເຈົ້າອົງເປັນພະເຈົ້າຂອງພວກເຮົາ ຈຶ່ງສັ່ງໃຫ້ພວກເຮົາເຊື່ອຟັງບັນຍັດທັງໝົດເຫຼົ່ານີ້ ແລະ ຍົກຍໍໃຫ້ກຽດພະອົງ. ຖ້າພວກເຮົາເຮັດດັ່ງນີ້, ພະອົງຈະປົກປັກຮັກສາຊາດຂອງພວກເຮົາໃຫ້ຈະເລີນຮຸ່ງເຮືອງຕະຫຼອດໄປ. ເຫດຜົນທີ່ພະເຈົ້າຊົງສັ່ງພວກເຮົາໃຫ້ເຊື່ອຟັງພະບັນຍັດທັງໝົດນີ້ ແມ່ນເພື່ອເຮັດໃຫ້ພວກເຮົາຢຳເກງພະເຈົ້າ ແລະ ການຢຳເກງພະເຈົ້າຍັງສາມາດເຂົ້າໃຈໄດ້ໃນອີກແງ່ໜຶ່ງຄືການຮັກພະເຈົ້າ. ນັ້ນແມ່ນຖ້ອຍຄຳທີ່ພະເຢຊູໄດ້ຊົງກ່າວໄວ້ວ່າ, ຈົ່ງຮັກພະຜູ້ເປັນເຈົ້າອົງເປັນພະເຈົ້າຂອງເຈົ້າ. ກ່າວກັນວ່າສິ່ງນີ້ໄດ້ເກີດຂຶ້ນເພື່ອວ່າພວກເຮົາຈະຈະເລີນຮຸ່ງເຮືອງຢູ່ສະເໝີໂດຍການຮັກພະເຈົ້າ. ຂໍໃຫ້ເຮົາເປີດໄປໃນພະບັນຍັດ 2 ບົດທີ 28. ບົດນີ້ສັ່ງສອນພວກເຮົາວ່າ ເມື່ອພວກເຮົາຈົດຈຳ, ເຊື່ອຟັງ ແລະ ປະຕິບັດຕາມພະບັນຍັດຂອງພະເຈົ້າ, ພວກເຮົາຈະໄດ້ຮັບພະພອນຈາກພະອົງສະເໝີ, ບໍ່ວ່າຈະເປັນເວລາໃດ ຫຼື ສະຖານທີ່ໃດກໍຕາມ. ພະບັນຍັດ 2 ບົດທີ 28 ຂໍ້ທີ 1. ຖ້າພວກເຈົ້າເຊື່ອຟັງພະຜູ້ເປັນເຈົ້າອົງເປັນພະເຈົ້າຂອງພວກເຈົ້າ ແລະ ປະຕິບັດຢ່າງສັດຊື່ຕາມພະຄຳສັ່ງທຸກຂໍ້ທີ່ຂ້າພະເຈົ້າພວມມອບໃຫ້ພວກເຈົ້າມື້ນີ້, ພະອົງຈະບັນດານໃຫ້ພວກເຈົ້າເປັນໃຫຍ່ກວ່າຊົນຊາດອື່ນໆເທິງແຜ່ນດິນໂລກ. ຈົ່ງເຊື່ອຟັງພະຜູ້ເປັນເຈົ້າອົງເປັນພະເຈົ້າຂອງພວກເຈົ້າ ແລະ ຄຳອວຍພອນທັງໝົດເຫຼົ່ານີ້ກໍຈະເປັນຂອງພວກເຈົ້າ. ພະຜູ້ເປັນເຈົ້າຈະອວຍພອນເມືອງຕ່າງໆ ພ້ອມກັບໄຮ່ນາ ແລະ ຮົ້ວສວນຂອງພວກເຈົ້າ. ພະຜູ້ເປັນເຈົ້າຈະອວຍພອນພວກເຈົ້າໃຫ້ມີລູກຫຼານຫຼາຍ, ມີພືດຜົນອຸດົມສົມບູນ ແລະ ມີຝູງງົວ ແລະ ແກະເຕັມຄອກ. ພະຜູ້ເປັນເຈົ້າຈະອວຍພອນພວກເຈົ້າໃຫ້ມີພືດຜົນຫຼາຍເພື່ອຈັດຕຽມອາຫານການກິນ. ພະຜູ້ເປັນເຈົ້າຈະອວຍພອນທຸກໆສິ່ງທີ່ພວກເຈົ້າເຮັດ. ຖ້າພວກເຮົາເຊື່ອຟັງພະບັນຍັດ, ກົດລະບຽບ ແລະ ຄຳສັ່ງທັງໝົດຢ່າງພາກພຽນ, ເຊິ່ງເປັນພະຄຳຂອງພະເຈົ້າ, ພະອົງໄດ້ຊົງສັນຍາວ່າ ພະອົງຈະບັນດານໃຫ້ພວກເຈົ້າເປັນໃຫຍ່ກວ່າຊົນຊາດອື່ນໆເທິງແຜ່ນດິນໂລກ. ຍິ່ງໄປກວ່ານັ້ນ, ພະອົງຊົງສັນຍາວ່າຈະນຳພາພວກເຮົາໃຫ້ໄດ້ຮັບພະພອນເມື່ອພວກເຮົາເຂົ້າມາ ແລະ ເມື່ອພວກເຮົາອອກໄປ. ແຕ່ຈະເກີດຫຍັງຂຶ້ນຖ້າພວກເຮົາບໍ່ເຊື່ອຟັງ? ໄດ້ມີບັນທຶກໄວ້ວ່າບັນຫາທີ່ຫຍຸ້ງຍາກຫຼາຍຢ່າງຈະເກີດຂຶ້ນຢ່າງຫຼີກລ່ຽງບໍ່ໄດ້. ພະບັນຍັດ 2 ບົດທີ 28 ຂໍ້ທີ 15. ແຕ່ຖ້າພວກເຈົ້າບໍ່ເຊື່ອຟັງພະຜູ້ເປັນເຈົ້າອົງເປັນພະເຈົ້າຂອງພວກເຈົ້າ ແລະ ບໍ່ຍຶດຖືຢ່າງຕັ້ງໜ້າຄຳສັ່ງທຸກຂໍ້ຂອງພະອົງ ພ້ອມກັບບັນຍັດທັງຫຼາຍທີ່ຂ້າພະເຈົ້າພວມມອບໃຫ້ພວກເຈົ້າໃນມື້ນີ້ແລ້ວ, ຈະມີຫຍັງເກີດຂຶ້ນ? ສິ່ງຊົ່ວຮ້າຍທັງໝົດເຫຼົ່ານີ້ຈະເກີດຂຶ້ນກັບພວກເຈົ້າດັ່ງນີ້. ພະຜູ້ເປັນເຈົ້າຈະສາບແຊ່ງບ້ານເມືອງ ແລະ ໄຮ່ນາຮົ້ວສວນທັງຫຼາຍຂອງພວກເຈົ້າ. ສິ່ງທີ່ກົງກັນຂ້າມກັບພະພອນທີ່ໄດ້ສັນຍາໄວ້ຈະເກີດຂຶ້ນຢ່າງຫຼີກລ່ຽງບໍ່ໄດ້. ເມື່ອໃດກໍຕາມທີ່ພວກເຮົາປະສົບກັບບັນຫາທີ່ຫຍຸ້ງຍາກດັ່ງກ່າວໃນຊີວິດຂອງພວກເຮົາ, ພວກເຮົາຕ້ອງຄິດຕຶກຕອງເຖິງຈຸດນີ້ຢູ່ສະເໝີ. ພວກເຮົາຈຳເປັນຕ້ອງຄິດຄືນຫຼັງ ແລະ ຖາມຕົນເອງວ່າ, ມີສ່ວນໃດໃນພະບັນຍັດ, ກົດລະບຽບ ແລະ ຄຳສັ່ງຂອງພະເຈົ້າທີ່ຂ້າພະເຈົ້າບໍ່ເຊື່ອຟັງຢ່າງຖືກຕ້ອງບໍ່? ຂໍໃຫ້ເຮົາມາສືບຕໍ່ໃນພະບັນຍັດ 2 ບົດທີ 28 ຂໍ້ທີ 45. ໄພພິບັດເຫຼົ່ານີ້ຈະມາສູ່ພວກເຈົ້າ ແລະ ຕົກຖືກພວກເຈົ້າຈົນກວ່າພວກເຈົ້າຖືກທຳລາຍ, ເພາະພວກເຈົ້າບໍ່ເຊື່ອຟັງພະຜູ້ເປັນເຈົ້າອົງເປັນພະເຈົ້າຂອງພວກເຈົ້າ ແລະ ຍຶດຖືບັນຍັດທັງໝົດທີ່ຂ້າພະເຈົ້າໄດ້ມອບໃຫ້. ສິ່ງເຫຼົ່ານັ້ນຈະເປັນຫຼັກຖານຢືນຢັນແຫ່ງການຕັດສິນລົງໂທດຂອງພະເຈົ້າເຖິງພວກເຈົ້າ ແລະ ລູກຫຼານຂອງພວກເຈົ້າຕະຫຼອດໄປ. ເວົ້າອີກຢ່າງໜຶ່ງວ່າ ສິ່ງນີ້ຈະເປັນຄຳຕັກເຕືອນ ແລະ ບົດຮຽນຢ່າງໜຶ່ງ. ເມື່ອພວກເຮົາບໍ່ປະຕິບັດຕາມກົດລະບຽບ, ລະບຽບການ ແລະ ກົດໝາຍທີ່ນິລັນຂອງພະເຈົ້າ, ເມື່ອພວກເຮົາບ່ຽງເບນໄປຈາກສິ່ງເຫຼົ່ານັ້ນ, ຫັນໜີໄປ ຫຼື ລືມສິ່ງເຫຼົ່ານີ້, ພະເຈົ້າຈະຊົງສະແດງໃຫ້ພວກເຮົາເຫັນວ່າ ຜົນທີ່ຕາມມາເຊັ່ນນັ້ນຈະເປັນສິ່ງທີ່ຫຼີກລ່ຽງບໍ່ໄດ້. ນີ້ຍັງເປັນຫຼັກການຝ່າຍຈິດວິນຍານອີກດ້ວຍ. ພວກເຮົາມັກຈະອວຍພອນເຊິ່ງກັນແລະກັນຕະຫຼອດປີ ແລະ ພະບັນຍັດ 2 ບົດທີ 28 ໄດ້ສັ່ງສອນພວກເຮົາຢ່າງແທ້ຈິງກ່ຽວກັບວິທີການຮັບພະພອນເຫຼົ່ານັ້ນ. ຂໍໃຫ້ພວກເຮົາຄົງຢູ່ໃນພະບັນຍັດແຫ່ງຄຳໝັ້ນສັນຍາໃໝ່ຂອງພະເຈົ້າຢູ່ສະເໝີ. ດ້ວຍເຫດນີ້, ພວກເຮົາທຸກຄົນຕ້ອງຮຽນຮູ້ທີ່ຈະເຄົາລົບນັບຖືພະເຈົ້າ, ຜູ້ທີ່ໄດ້ຊົງປະກາດຄຳໝັ້ນສັນຍາໃໝ່ ແລະ ຕິດຕາມພະປະສົງອັນສັກສິດຂອງພະອົງ. ບັດນີ້ຂໍໃຫ້ເຮົາໄປເບິ່ງໃນປຶ້ມເອຊາຍາບົດທີ 33 ຂໍ້ທີ 20. ເບິ່ງທີ່ພູຊີໂອນພຸ້ນດູ, ນະຄອນທີ່ພວກເຂົາສະຫຼອງເທດສະການຕ່າງໆ. ເບິ່ງກຸງເຢຣູຊາເລັມພຸ້ນດູ, ຊ່າງເປັນບ່ອນປອດໄພທີ່ໜ້າຢູ່ແທ້ໆ. ເປັນດັ່ງຜ້າເຕັນທີ່ຈະບໍ່ຖືກຍົກຍ້າຍຈັກເທື່ອ, ເຊິ່ງຫຼັກສຽບບໍ່ເຄີຍຖອນອອກ ແລະ ເຊືອກເໜັງກໍບໍ່ເຄີຍຂາດ. ພະຜູ້ເປັນເຈົ້າຈະໃຫ້ພວກເຮົາເຫັນສະຫງ່າລາສີຂອງພະອົງ. ພວກເຮົາຈະໄດ້ຢູ່ໃກ້ແມ່ນ້ຳລຳທານອັນກວ້າງໃຫຍ່, ແຕ່ເຮືອຂອງເຫຼົ່າສັດຕູຈະບໍ່ໄດ້ຈອດຢູ່ໃນທີ່ນັ້ນ. ເພາະພະເຈົ້າຢາເວເປັນຜູ້ຕັດສິນຂອງພວກເຮົາ, ພະເຈົ້າຢາເວເປັນຜູ້ໃຫ້ກົດໝາຍຂອງພວກເຮົາ. ພະອົງໄດ້ຊົງຕັ້ງສິ່ງໃດໄວ້ສຳລັບພວກເຮົາ? ພະເຈົ້າຊົງເປັນຜູ້ທີ່ຕັ້ງພະບັນຍັດແຫ່ງຄຳໝັ້ນສັນຍາໃໝ່ໄວ້ສຳລັບພວກເຮົາ. ນີ້ບໍ່ແມ່ນພະບັນຍັດທີ່ມະນຸດຕັ້ງຂຶ້ນ, ແຕ່ເປັນພະບັນຍັດທີ່ພະເຈົ້າໄດ້ຊົງຕັ້ງຂຶ້ນ. ພະເຈົ້າຢາເວເປັນຜູ້ໃຫ້ກົດໝາຍຂອງພວກເຮົາ. ພະເຈົ້າຢາເວເປັນກະສັດຂອງພວກເຮົາ, ພະອົງຈະຊ່ວຍພວກເຮົາໃຫ້ພົ້ນ. ພະເຈົ້າໄດ້ຊົງຕັ້ງ ແລະ ປະກາດພະບັນຍັດແຫ່ງຄຳໝັ້ນສັນຍາໃໝ່. ພະຄຳພີບອກພວກເຮົາວ່າ ພະເຈົ້າຜູ້ທີ່ຈະຊົງເຮັດໃຫ້ສິ່ງນີ້ສຳເລັດໃນຊີໂອນໃນສະໄໝສຸດທ້າຍ, ຊົງເປັນຈອມກະສັດ ແລະ ຈອມເຈົ້ານາຍຜູ້ທີ່ຈະຊີ້ນຳ ແລະ ນຳພາພວກເຮົາ. ດັ່ງນັ້ນ, ໃນສະໄໝສຸດທ້າຍນີ້, ພະເຈົ້າໄດ້ຊົງສັນຍາວ່າພະອົງຈະຊົງຊ່ວຍພວກເຮົາໃຫ້ພົ້ນ. ບັດນີ້ຂໍໃຫ້ເຮົາມາເບິ່ງວ່າພະອົງຊົງປະທານຄວາມພົ້ນນີ້ໃຫ້ໃຜ ໂດຍເບິ່ງໃນເອຊາຍາບົດທີ 51 ຂໍ້ທີ 7. ຂໍໃຫ້ເຮົາອ່ານຈາກເອຊາຍາບົດທີ 51 ຂໍ້ທີ 7. ຈົ່ງຟັງເຖີນພວກທີ່ຮູ້ຈັກສິ່ງທີ່ຖືກຕ້ອງເອີຍ, ພວກທີ່ມີພວກເຂົາມີຫຍັງຝັງໄວ້ທີ່ຫົວໃຈ, ຄຳສັ່ງສອນຂອງເຮົາຝັງທີ່ຫົວໃຈນັ້ນ. ທຸກມື້ນີ້, ຄຣິສຕະຈັກທັງຫຼາຍໄດ້ລືມພະບັນຍັດຂອງພະເຈົ້າຢ່າງໝົດສິ້ນ. ພວກເຂົາປະຕິບັດຕາມວັນອາທິດ, ສະຫຼອງວັນຄຣິສມາດ, ວັນຂອບຄຸນພະເຈົ້າ ແລະ ອື່ນໆ. ໂດຍເອົາຕາມຈິດໃຈຂອງຕົນເອງ, ພວກເຂົາປະຕິບັດຕາມພິທີການກິນໄຂ່ໃນວັນຄືນພະຊົນ ແລະ ປະກາດເລື່ອງລາວກ່ຽວກັບກະຕ່າຍອີສເຕີ. ລະບຽບການ ແລະ ທຳນຽມປະຕິບັດທັງໝົດທີ່ໃຊ້ໃນການນະມັດສະການພະຂອງພວກນອກສາສະໜາໄດ້ຫຼັ່ງໄຫຼເຂົ້າມາໃນຄຣິສຕະຈັກ. ແລ້ວເປັນຫຍັງຜູ້ຄົນຈຳນວນຫຼາຍຈຶ່ງປະຕິບັດຕາມສິ່ງເຫຼົ່ານັ້ນ ຄືກັບວ່າເປັນລະບຽບການຂອງພະເຈົ້າ? ນັ້ນເປັນຍ້ອນວ່າສຸດທ້າຍແລ້ວມີບາງສິ່ງທີ່ຂາດຫາຍໄປຈາກຈິດໃຈຂອງພວກເຂົາ ບໍ່ແມ່ນບໍ? ພວກເຂົາໄດ້ລືມໄລພະບັນຍັດຂອງພະເຈົ້າຢ່າງໝົດສິ້ນ, ຢູ່ໃນຈິດໃຈຂອງພວກເຂົາບໍ່ມີພະບັນຍັດຂອງພະເຈົ້າ. ຂໍໃຫ້ເຮົາເບິ່ງໃນເອຊາຍາບົດທີ 51 ຂໍ້ທີ 7. ຈົ່ງຟັງເຖີດ ພວກທີ່ຮູ້ຈັກສິ່ງທີ່ຖືກຕ້ອງເອີຍ. ພວກທີ່ຮູ້ຈັກສິ່ງທີ່ຖືກຕ້ອງນັ້ນແມ່ນໃຜ? ພວກທີ່ມີຄຳສັ່ງສອນຂອງເຮົານັ້ນແມ່ນພະບັນຍັດຝັງທີ່ຫົວໃຈນັ້ນ, ຢ່າສູ່ຢ້ານກົວແຕ່ປະການໃດໆເລີຍ ເມື່ອຄົນກ່າວຍໍຢັນນິນທາພວກເຈົ້າ. ເຂົາຈະສະຫຼາຍໄປດັ່ງເຄື່ອງນຸ່ງທີ່ຕົກໂມ, ເຊິ່ງຖືກໂຕມອດກັດຂາດໄປຈົນກ້ຽງ, ແຕ່ຄວາມຊ່ອຍໃຫ້ພົ້ນຈະດຳລົງຢູ່ສືບໆໄປ. ຄວາມມີໄຊຂອງເຮົາ, ພະອົງຊົງກ່າວວ່າ, ຈະຍືນຍົງຢູ່ຈົນເຖິງເມື່ອໃດ? ຈະຍືນຍົງໄປຕະຫຼອດ. ໃນທ້າຍສຸດ, ປະຊາຊົນຂອງພະເຈົ້າຕ້ອງມີພະບັນຍັດຂອງພະເຈົ້າ. ໃນສະໄໝພະບິດາ ຕ້ອງມີພະບັນຍັດທີ່ເໝາະສົມກັບສະໄໝນັ້ນ. ໃນສະໄໝພະບຸດກໍເຊັ່ນກັນ, ພະບັນຍັດທີ່ພະເຈົ້າໄດ້ຊົງປະທານໃຫ້ສຳລັບສະໄໝນັ້ນຕ້ອງມີຢູ່ແມ່ນບໍ່? ແມ່ນແລ້ວ, ຕ້ອງມີຢູ່. ຖ້າຢ່າງນັ້ນ, ສຳລັບຜູ້ທີ່ປະຖິ້ມພະບັນຍັດທັງໝົດເຫຼົ່ານີ້ທີ່ພະເຈົ້າໄດ້ຊົງຕັ້ງຂຶ້ນ, ໃນທີ່ສຸດພະເຈົ້າຈະຊົງເອີ້ນພວກເຂົາວ່າແນວໃດ? ຂໍໃຫ້ເຮົາເປີດໄປໃນດານີເອນບົດທີ 9 ເພື່ອຊອກຫາຄຳຕອບ. ຂໍຢ່າໄດ້ລືມກົດລະບຽບ, ລະບຽບການ ແລະ ພະບັນຍັດຂອງພະເຈົ້າ. ຂໍໃຫ້ພວກເຮົາມາພິຈາລະນາເບິ່ງພະຄຳໃນດານີເອນບົດທີ 9 ຂໍ້ທີ 5. ພະຄຳເຫຼົ່ານີ້ພົບເຫັນຢູ່ໃນທ່າມກາງຄຳອະທິຖານຂອງດານີເອນ. ຂ້າພະອົງທັງຫຼາຍໄດ້ກະທຳບາບ ແລະ ໄດ້ກະທຳຄວາມຜິດ ແລະ ໄດ້ປະກອບການອະທຳ ແລະ ການກະບົດ ຫັນໜີຈາກພະບັນຍັດ ແລະ ກົດໝາຍຂອງພະອົງ. ຜູ້ທີ່ລືມພະເຈົ້າ ແລະ ຕໍ່ສູ້ພະອົງຈະຫັນໜີຈາກພະບັນຍັດຂອງພະອົງຢ່າງແນ່ນອນ. ໃນທຸກມື້ນີ້, ຫຼາຍຄົນທີ່ຢູ່ອ້ອມຮອບພວກເຮົາໄດ້ປະຖິ້ມລະບຽບການຂອງມື້ພະ ແລະ ປະຕິບັດຕາມວັນອາທິດ. ມີຜູ້ທີ່ປະຖິ້ມເທດສະການປາສະຄາເພື່ອປະຕິບັດຕາມບັນຍັດຂອງມະນຸດເຊັ່ນວັນຄຣິສມາດ. ໃນທ້າຍສຸດແລ້ວ, ພະຄຳພີໄດ້ນິຍາມຄົນເຫຼົ່ານັ້ນວ່າແນວໃດ? ໄດ້ມີກ່າວວ່າພວກເຂົາໄດ້ກະທຳຄວາມຜິດ ແລະ ໄດ້ປະກອບການອະທຳ. ໄດ້ມີລະບຸວ່າພວກເຂົາໄດ້ກະທຳບາບ ແລະ ພວກເຂົາຍັງໄດ້ກະບົດ. ຄົນເຊັ່ນນັ້ນມີລັກສະນະແນວໃດ? ໄດ້ກ່າວໄວ້ວ່າພວກເຂົາຈະປະຖິ້ມພະບັນຍັດຂອງພະເຈົ້າ ແລະ ລືມໄລຢ່າງແນ່ນອນ. ພວກເຂົາຈະກະທຳການທີ່ບໍ່ສອດຄ່ອງກັບຄຳສອນຂອງພະເຈົ້າ. ຂໍໃຫ້ເຮົາໄປເບິ່ງໃນດານີເອນບົດທີ 9 ຂໍ້ທີ 10. ໂອ ພະຜູ້ເປັນເຈົ້າອົງເປັນພະເຈົ້າເອີຍ, ເມື່ອພະອົງບອກໃຫ້ພວກຂ້າພະອົງເຮັດຕາມກົດລະບຽບຕ່າງໆທີ່ພະອົງໄດ້ມອບໃຫ້ຜ່ານທາງຜູ້ປະກາດພະຄຳຜູ້ຮັບໃຊ້ຂອງພະອົງນັ້ນ, ພວກຂ້າພະອົງບໍ່ໄດ້ຍອມຟັງພະອົງ. ດັ່ງທີ່ໄດ້ເຫັນໃນເອຊາຍາບົດທີ 33 ກ່ອນໜ້ານີ້, ໄດ້ມີກ່າວວ່າພະເຈົ້າໄດ້ຊົງຕັ້ງຫຍັງໄວ້ສຳລັບພວກເຮົາ? ມີກ່າວວ່າພະອົງໄດ້ຊົງຕັ້ງພະບັນຍັດຂຶ້ນ. ພະເຈົ້າໄດ້ຊົງຕັ້ງພະບັນຍັດທັງໝົດເພື່ອພວກເຮົາ. ພະອົງຊົງເປັນພະເຈົ້າຜູ້ຊົງສະຖິດຢູ່ໃນຊີໂອນ. ຂໍໃຫ້ເຮົາມາເບິ່ງໃນດານີເອນບົດທີ 9 ຂໍ້ທີ 10. ໂອ ພະຜູ້ເປັນເຈົ້າອົງເປັນພະເຈົ້າເອີຍ, ເມື່ອພະອົງບອກໃຫ້ພວກຂ້າພະອົງເຮັດຕາມກົດລະບຽບຕ່າງໆທີ່ພະອົງໄດ້ມອບໃຫ້ຜ່ານທາງຜູ້ປະກາດພະຄຳຜູ້ຮັບໃຊ້ຂອງພະອົງນັ້ນ, ພວກຂ້າພະອົງບໍ່ໄດ້ຍອມຟັງພະອົງ. ຂໍໃຫ້ມາສືບຕໍ່ຂໍ້ທີ 11. ຊາວອິດສະຣາເອນທັງໝົດໄດ້ເຮັດຜິດຕໍ່ກົດລະບຽບຕ່າງໆຂອງພະອົງ ແລະ ບໍ່ຍອມຟັງສິ່ງທີ່ພະອົງໄດ້ບອກ. ພວກຂ້າພະອົງໄດ້ເຮັດບາບຕໍ່ສູ້ພະອົງ, ສະນັ້ນ ແລະ ພວກຂ້າພະອົງຈຶ່ງຖືກນຳມາສູ່ການສາບແຊ່ງຕາມທີ່ໄດ້ມີຂຽນໄວ້ໃນບັນຍັດຂອງໂມເຊຜູ້ຮັບໃຊ້ຂອງພະອົງ. ດານີເອນໄດ້ຄິດເຖິງເຫດຜົນທີ່ເຮັດໃຫ້ເຫດການທັງໝົດນັ້ນເກີດຂຶ້ນ ຄືຊາວອິດສະຣາເອນຖືກບາບີໂລນຈັບໄປເປັນສະເລີຍ, ການທຳລາຍອານາຈັກ ແລະ ປະຊາຊົນຖືກເນລະເທດ. ໃນບັນດາສາເຫດທີ່ໜ້າສັງເວດທັງໝົດທີ່ເຮັດໃຫ້ພວກເຂົາຖືກບັງຄັບໃຫ້ຮັບໃຊ້ກະສັດແຫ່ງບາບີໂລນເປັນເວລາ 70 ປີ, ສາເຫດທີ່ສຳຄັນທີ່ສຸດແມ່ນພວກເຂົາໄດ້ກະບົດຕໍ່ພະເຈົ້າ. ຫຼັກຖານຂອງການກະບົດຂອງພວກເຂົາຄື ພວກເຂົາໄດ້ລືມ ແລະ ປະຖິ້ມພະບັນຍັດຂອງພະເຈົ້າ. ຊົນຊາດຕ່າງໆບໍ່ໄດ້ດຳເນີນຊີວິດຕາມພະບັນຍັດທີ່ພະເຈົ້າໄດ້ຊົງປະທານໃຫ້ແກ່ພວກເຂົາ. ໃນປັດຈຸບັນນີ້, ໃນສະໄໝພະວິນຍານບໍລິສຸດກໍເປັນເຊັ່ນກັນ. ບໍ່ວ່າຈະກ່ຽວຂ້ອງກັບຄອບຄົວຂອງພວກເຮົາ, ຄຣິສຕະຈັກຂອງພວກເຮົາ ຫຼື ພວກເຮົາເອງ, ຜູ້ທີ່ເຄົາລົບນັບຖືພະບັນຍັດ, ກົດລະບຽບ ແລະ ກົດໝາຍຂອງພະເຈົ້າຢູ່ສະເໝີ ແລະ ດຳເນີນຊີວິດຢ່າງສັດຊື່ຕາມນັ້ນ, ແມ່ນຜູ້ທີ່ໄດ້ຮັບພະພອນ. ມື້ນີ້, ຄອບຄົວແຫ່ງຊີໂອນຂອງພວກເຮົາກຳລັງເຂົ້າຮ່ວມການນະມັດສະການຈາກທົ່ວທຸກມຸມໂລກ. ພວກເຮົາທຸກຄົນມາຮອດສະຖານທີ່ແຫ່ງນີ້ໃນມື້ນີ້ ໂດຍຍຶດໝັ້ນໃນຄວາມຕັ້ງໃຈຂອງພວກເຮົາທີ່ວ່າ ພວກເຮົາຈະປະຕິບັດຕາມພະບັນຍັດ, ກົດລະບຽບ ແລະ ກົດໝາຍຂອງພະເຈົ້າຢ່າງຖືກຕ້ອງ ແລະ ສັດຊື່ຕະຫຼອດປີນີ້. ພະເຈົ້າຊົງກ່າວວ່າ, ພວກເຈົ້າຜູ້ທີ່ມີພະບັນຍັດຂອງເຮົາຢູ່ໃນຈິດໃຈ ແມ່ນປະຊາຊົນຂອງເຮົາຢ່າງແທ້ຈິງ. ເຮົາຈະເປັນພະເຈົ້າຂອງພວກເຈົ້າ ແລະ ພວກເຈົ້າຈະເປັນປະຊາຊົນຂອງເຮົາ. ນີ້ແມ່ນເຫດຜົນທີ່ພະເຈົ້າຊົງຮັກປະຊາຊົນຂອງພະອົງຈົນເຖິງທີ່ສຸດ, ທະນຸຖະໜອມ ແລະ ໃຫ້ກຽດແກ່ພວກເຂົາ. ພະອົງໄດ້ຊົງສັນຍາວ່າຈະຊົງນຳພາພວກເຮົາໄປສູ່ອານາຈັກສະຫວັນທີ່ນິລັນ. ພະອົງຊົງສັ່ງວ່າ, ພະຜູ້ເປັນເຈົ້າຈະອວຍພອນທຸກໆສິ່ງທີ່ພວກເຈົ້າເຮັດ. ພະຜູ້ເປັນເຈົ້າຈະອວຍພອນພວກເຈົ້າໃຫ້ມີພືດຜົນຫຼາຍເພື່ອຈັດຕຽມອາຫານການກິນ. ອະນາຄົດທີ່ທຸກສິ່ງໃນຊີວິດຂອງພວກເຮົາຈະເຕັມດ້ວຍພະພອນນັ້ນຈະປາກົດຢູ່ຕໍ່ໜ້າພວກເຮົາ. ພະເຈົ້າໄດ້ຊົງປະທານພະຄຳຂອງພະອົງໃຫ້ແກ່ພວກເຮົາຢ່າງຄົບຖ້ວນແລ້ວ. ພວກເຮົາຕ້ອງບໍ່ລືມໄລພະບັນຍັດທີ່ພະເຈົ້າໄດ້ຊົງປະທານໃຫ້ແກ່ພວກເຮົາ. ພະອົງໄດ້ຊົງຢ້ຳແລ້ວຢ້ຳອີກວ່າ, ຢ່າລືມສິ່ງເຫຼົ່ານັ້ນເດັດຂາດ, ໂດຍຊົງກ່າວວ່າ, ຈົ່ງຜູກມັນໄວ້ທີ່ແຂນ ແລະ ແຂວນມັນໄວ້ທີ່ໜ້າຜາກ ເພື່ອເປັນສິ່ງເຕືອນໃຈ. ພວກເຮົາມີມື້ພະ, ເທດສະການປັດສະຄາ, ວັນຄືນພະຊົນ ແລະ ເທດສະການປຸກຕູບຢູ່ ທັງໝົດນີ້ແມ່ນພະເຈົ້າຊົງປະທານໃຫ້ແກ່ພວກເຮົາ. ຄຳສັ່ງຫຼັກທີ່ໄດ້ບັນຈຸຢູ່ໃນເທດສະການສາມປາງເຈັດຊະນິດ, ເຊິ່ງພະເຈົ້າໄດ້ຊົງປະທານໃຫ້ແກ່ພວກເຮົາແມ່ນ, ຈົ່ງຈົດຈຳ ແລະ ລະນຶກເຖິງເທດສະການເຫຼົ່ານີ້ຕະຫຼອດໄປ. ຢ່າລືມເທດສະການເຫຼົ່ານີ້ເດັດຂາດ. ຈົ່ງຈົດຈຳ ແລະ ລະນຶກເຖິງເທດສະການເຫຼົ່ານີ້. ພະຄຳພີເນັ້ນຢ້ຳຄຳສັ່ງນີ້ແກ່ພວກເຮົາວ່າ, ຈົ່ງເຮັດເຊັ່ນນີ້ຕະຫຼອດໄປຈາກຮຸ່ນສູ່ຮຸ່ນ. ຢ່າງໃດກໍຕາມ, ຫຼາຍຄົນບໍ່ຮູ້ເລື່ອງນີ້ເລີຍ. ພວກເຂົາບໍ່ຮູ້ ແລະ ລືມໄລພະບັນຍັດຂອງພະເຈົ້າ. ດັ່ງນັ້ນ, ພວກເຂົາຈຶ່ງຖືກນັບລວມຢູ່ໃນບັນດາຜູ້ທີ່ລືມໄລພະບັນຍັດຂອງພະເຈົ້າ. ດັ່ງນັ້ນ, ພວກເຮົາຕ້ອງປຸກພວກເຂົາໃຫ້ຕື່ນຂຶ້ນ, ໃຫ້ລະນຶກເຖິງມື້ພະທີ່ຖືກລືມໄລ, ປັດສະຄາທີ່ຖືກລືມໄລ. ພວກເຮົາຕ້ອງປຸກເພື່ອນບ້ານໃຫ້ຕື່ນຂຶ້ນເພື່ອລະນຶກເຖິງກົດລະບຽບ, ລະບຽບການ ແລະ ພະບັນຍັດຂອງພະເຈົ້າທີ່ຖືກລືມ, ເພື່ອທີ່ຈະໄດ້ຮັບພະພອນເຊັ່ນກັນ, ແມ່ນບໍ່? ຂ້າພະເຈົ້າຂໍໃຫ້ພວກທ່ານ ແລະ ຂ້າພະເຈົ້າບໍ່ພຽງແຕ່ທັກທາຍດ້ວຍຖ້ອຍຄຳດັ່ງເຊັ່ນ, ຂໍໃຫ້ທ່ານຮັບພະພອນຫຼາຍໆ, ແຕ່ຂໍໃຫ້ພະຍາຍາມນຳພາພວກເຂົາໄປສູ່ເສັ້ນທາງທີ່ພວກເຂົາສາມາດກາຍເປັນປະຊາຊົນທີ່ແທ້ຈິງຂອງພະເຈົ້າ ແລະ ໄດ້ຮັບພະພອນທີ່ແທ້ຈິງ. ຂໍໃຫ້ເຮົາສືບຕໍ່ເບິ່ງພະຄຳຂອງພະເຈົ້າໃນເອເຊກຽນບົດທີ 18 ຂໍ້ທີ 9. ເອເຊກຽນບົດທີ 18 ຂໍ້ທີ 9. ຄົນເຊັ່ນນີ້ເຊື່ອຟັງຂໍ້ຄຳສັ່ງຂອງເຮົາ ແລະ ຍຶດຖືບັນດາຂໍ້ບັນຍັດຂອງເຮົາຢ່າງເອົາໃຈໃສ່. ລາວເປັນແນວໃດ? ເປັນຄົນຊອບທຳ. ເມື່ອພວກເຮົາເຮັດບາບຢູ່ໃນສະຫວັນ, ພວກເຮົາໄດ້ຖືກໂຍນລົງມາສູ່ໂລກນີ້ໃນຖານະເປັນຄົນບາບ. ເຖິງຢ່າງໃດກໍຕາມ, ພະເຈົ້າໄດ້ຊົງເຮັດຄຳໝັ້ນສັນຍາກັບພວກເຮົາ ແລະ ຊົງປະທານພະບັນຍັດຂອງພະອົງໃຫ້ແກ່ພວກເຮົາ, ເພື່ອທີ່ພະອົງຈະຊົງປ່ຽນແປງພວກເຮົາໃຫ້ເປັນຄົນຊອບທຳ ແລະ ໃຫ້ພວກເຮົາໄດ້ບັງເກີດໃໝ່. ຄົນເຊັ່ນນີ້ເຊື່ອຟັງຂໍ້ຄຳສັ່ງຂອງເຮົາ ແລະ ຍຶດຖືບັນດາຂໍ້ບັນຍັດຂອງເຮົາຢ່າງເອົາໃຈໃສ່. ລາວເປັນຄົນຊອບທຳ ແລະ ຈະມີຊີວິດຢູ່, ພະຜູ້ເປັນເຈົ້າແຫ່ງຈັກກະວານໄດ້ກ່າວດັ່ງນີ້ ແລະ ພວກທ່ານ ແລະ ຂ້າພະເຈົ້າຢູ່ໃນກຸ່ມນີ້. ດັ່ງນັ້ນ, ອີງຕາມພະນິມິດບົດທີ 12, ໃນຂະນະທີ່ມະນຸດທຸກຄົນໃນໂລກຕິດຕາມຊາຕານ, ຄຳສັ່ງສອນ ແລະ ບັນຍັດຂອງມັນ, ພະເຈົ້າຊົງສັ່ງສອນພະບັນຍັດໃດໃຫ້ແກ່ເຊື້ອສາຍທີ່ເຫຼືອຂອງຜູ້ຍິງເພື່ອປະຕິບັດຕາມ? 여인의 남은 자손들에게만큼은 하나님께서 어떤 누구의 계명을 쫓도록끔 했습니까? ທຸກຄົນທີ່ປະຕິບັດຕາມບັນຍັດຂອງພະເຈົ້າ ແລະ ຊື່ສັດຕໍ່ຄວາມຈິງ ເຊິ່ງຖືກເປີດເຜີຍໂດຍພະເຢຊູ. ຄົນເຫຼົ່ານີ້ແມ່ນເຊື້ອສາຍທີ່ເຫຼືອຂອງຍິງນັ້ນໃນມື້ສຸດທ້າຍ. ພະເຈົ້າໄດ້ຊົງວາງພວກເຮົາໄວ້ໃນຕຳແໜ່ງທີ່ສາມາດຮັບພະພອນ, ສະຫງ່າລາສີ ແລະ ລາງວັນອັນຍິ່ງໃຫຍ່. ນີ້ສະແດງໃຫ້ເຫັນວ່າພະບັນຍັດຂອງພະເຈົ້າລ້ຳຄ່າ ແລະ ສຳຄັນຫຼາຍພຽງໃດ. ປັດຈຸບັນນີ້ ຜູ້ຄົນໃນໂລກຄິດງ່າຍໆວ່າ ມັນຈະສຳຄັນຫຍັງຖ້າຂ້ອຍບໍ່ປະຕິບັດຕາມມື້ພະ? ມັນຈະສຳຄັນຫຍັງຖ້າຂ້ອຍບໍ່ປະຕິບັດຕາມປັດສະຄາ? ມັນຈະສຳຄັນຫຍັງຖ້າຂ້ອຍບໍ່ເຂົ້າຮ່ວມວັນຄືນພະຊົນ? ຢ່າງໃດກໍຕາມ, ຜູ້ປະກາດພະຄຳດານີເອນໄດ້ເຕືອນພວກເຮົາຜ່ານປຶ້ມດານີເອນບົດທີ 9 ວ່າ, ແທ້ຈິງແລ້ວ, ທັດສະນະຄະຕິເຊັ່ນນີ້ແມ່ນການສືບເນື່ອງມາຈາກການກະບົດທີ່ຍິ່ງໃຫຍ່ທີ່ໄດ້ເຮັດຢູ່ໃນສະຫວັນ. ໃນສະໄໝນີ້, ພະເຈົ້າໄດ້ຊົງສະເດັດມາສູ່ໂລກນີ້ເທື່ອທີສອງ, ປະກາດພະບັນຍັດ ແລະ ສັ່ງສອນພະບັນຍັດໃຫ້ແກ່ພວກເຮົາ. ພະບັນຍັດນັ້ນຄືພະບັນຍັດແຫ່ງຄຳໝັ້ນສັນຍາໃໝ່, ພະບັນຍັດຂອງພະເຈົ້າ, ພະບັນຍັດຂອງພະຄຣິດ. ສາເຫດຫຍັງທີ່ພະບັນຍັດຂອງພະຄຣິດໄດ້ຖືກສັ່ງສອນແກ່ພວກເຮົາຜູ້ທີ່ເປັນຄົນບາບຈົນເຖິງທຸກມື້ນີ້? ອີງຕາມເອເຊກຽນບົດທີ 18 ໃຜເປັນຄົນຊອບທຳ? ພະເຈົ້າຊົງກ່າວວ່າ ຜູ້ທີ່ປະຕິບັດຕາມພະບັນຍັດຂອງພະເຈົ້າແມ່ນຄົນຊອບທຳຢ່າງແທ້ຈິງ. ພະຄຳພີກ່າວວ່າ ນອກຈາກຄົນຊອບທຳແລ້ວ ກໍບໍ່ມີໃຜສາມາດເຮັດເຊັ່ນນີ້ໄດ້. ດັ່ງນັ້ນ, ຂ້າພະເຈົ້າຫວັງວ່າສະມາຊິກແຫ່ງຊີໂອນທຸກຄົນຈະບໍ່ລືມໄຫຼພະບັນຍັດຂອງພະເຈົ້າ, ບໍ່ວ່າພວກເຮົາຈະຢູ່ໃນສະຖານະການທີ່ຫຍຸ້ງຍາກແບບໃດກໍຕາມ. ພວກເຮົາທຸກຄົນຈົ່ງໄປສູ່ອານາຈັກສະຫວັນທີ່ນິລັນນຳກັນ. ຍັງມີຫຼາຍຄົນຢູ່ອ້ອມຂ້າງພວກເຮົາທີ່ລືມໄຫຼພະບັນຍັດຂອງພະເຈົ້າ ຫຼື ບໍ່ເຄີຍຮູ້ມາກ່ອນ. ພວກເຮົາຕ້ອງມອບພະບັນຍັດ, ລະບຽບການ ແລະ ກົດລະບຽບຂອງພະເຈົ້າໃຫ້ພວກເຂົາທຸກຄົນຢ່າງຖືກຕ້ອງ, ເພື່ອທີ່ພວກເຂົາຈະສາມາດກັບຄືນມາສູ່ຊີໂອນໄດ້. ມີພຽງແຕ່ຜູ້ທີ່ມີພະບັນຍັດຂອງພະເຈົ້າຢູ່ໃນຫົວໃຈເທົ່ານັ້ນ ທີ່ສາມາດກາຍເປັນປະຊາຊົນທີ່ແທ້ຈິງຂອງພະອົງ ແລະ ຖືກເຮັດໃຫ້ເປັນຄົນຊອບທຳໄດ້. ເນື່ອງຈາກພະເຈົ້າຊົງປາດຖະໜາທີ່ຈະນຳພາຜູ້ທີ່ເປັນຄົນບາບໄປສູ່ການກັບໃຈປ່ຽນໃໝ່, ພະອົງຈຶ່ງໄດ້ຊົງນຳພາພວກເຮົາຢ່າງລະອຽດຖີ່ຖ້ວນຜ່ານລະບຽບການຂອງມື້ພະ ເທດສະການປັດສະຄາ, ບັບຕິດສະມາ ແລະ ແມ່ນແຕ່ຜ້າປົກຫົວສຳລັບຜູ້ຍິງ, ເພື່ອທີ່ພວກເຮົາຈະໄດ້ຍ່າງໄປຕາມເສັ້ນທາງທີ່ມີພະພອນນີ້ນຳກັນ ແລະ ກັບຄືນສູ່ອານາຈັກທີ່ນິລັນນຳກັນ. ເພື່ອໃຫ້ເພື່ອນບ້ານຂອງພວກເຮົາໄດ້ຮັບພະພອນ, ເພື່ອໃຫ້ຄອບຄົວຂອງພວກເຮົາໄດ້ຮັບພະພອນ, ເພື່ອໃຫ້ຄົວເຮືອນຂອງພວກເຮົາໄດ້ຮັບພະພອນ ແລະ ເພື່ອໃຫ້ພວກເຮົາໄດ້ຮັບພະພອນ, ຂໍໃຫ້ພວກເຮົາດຳເນີນຊີວິດຢູ່ພາຍໃຕ້ພະບັນຍັດແຫ່ງຄຳໝັ້ນສັນຍາໃໝ່ຂອງພະເຈົ້າຢູ່ສະເໝີ. ພະສັນຍາຂອງພະເຈົ້າບໍ່ເຄີຍປ່ຽນແປງ. ພະເຈົ້າຊົງກ່າວວ່າ, ພະຜູ້ເປັນເຈົ້າຈະອວຍພອນພວກເຈົ້າໃຫ້ມີພືດຜົນຫຼາຍເພື່ອຈັດຕຽມອາຫານການກິນ. ພະຜູ້ເປັນເຈົ້າຈະອວຍພອນທຸກໆສິ່ງທີ່ພວກເຈົ້າເຮັດ. ດັ່ງນັ້ນ, ຂໍໃຫ້ພວກເຮົາທຸກຄົນຖວາຍພະກຽດ ແລະ ການສັນລະເສີນທີ່ນິລັນແກ່ພະເຈົ້າ ໂດຍມີຄວາມເຊື່ອໝັ້ນໃນພະເຈົ້າ. ດ້ວຍນີ້, ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ພຽງເທົ່ານີ້. ຂໍຂອບໃຈ.